Regenerative Agriculture ເປັນກະເສດແບບໃດ? ເປັນການກະເສດແບບຟື້ນຟູ ມີຄວາມສຳຄັນຈັ່ງໃດ? ໄປເບິ່ງນຳກັນ. ມັນເປັນການຟື້ນຟູແບບທຳມະຊາດ. ຫຼັງຈາກຫຍ້າຂຶ້ນສູງແລ້ວ ເຮົາກໍຈະຕັດຫຍ້າ ແລ້ວເອົາມາປົກຄຸມໜ້າດິນແບບນີ້. ມັນຈະໃຊ້ເວລາດົນ ແຕ່ມັນເປັນສິ່ງທີ່ດີ ເພາະມັນເຮັດໃຫ້ດິນກັບມາດີ ສົມບູນ ແລະ ມີຄຸນນະພາບ. ແຕ່ຈະປ່ອຍໃຫ້ດິນຢູ່ລ້າກໍຄົງຈະບໍ່ເກີດປະໂຫຍດຫຍັງ. ຄວນຈະໃຫ້ມີຄວາມຫຼາກຫຼາຍທາງດ້ານການຜະລິດ. ເມື່ອມີຄວາມຫຼາກຫຼາຍທາງດ້ານການຜະລິດແລ້ວ ກໍຈະສ້າງຄວາມໝັ້ນຄົງໃຫ້ກັບຊີວິດເປັນຢູ່. ເມື່ອມີອິນຊີວັດຖຸໃນດິນແລ້ວ ກໍຈະກໍ່ໃຫ້ເກີດສິ່ງທີ່ມີຊີວິດທີ່ເອີ້ນວ່າຈຸລິນຊີ. ໂຕນີ້ແມ່ນມັນຈະຊ່ວຍເຂົ້າມາຍ່ອຍສະຫຼາຍອິນຊີວັດຖຸຕ່າງໆ ທີ່ເປັນເສດຊາກພືດຊາກສັດ. ເມື່ອຈຸລິນຊີເຂົ້າມາຍ່ອຍສະຫຼາຍແລ້ວ ຮາກຂອງພືດກໍຈະດູດຊຶມເອົາພວກທາດອາຫານຕ່າງໆ ທີ່ຈຸລິນຊີນັ້ນໄດ້ຍ່ອຍສະຫຼາຍອອກມາ ໄປຫຼໍ່ລ້ຽງລຳຕົ້ນຂອງມັນ ເຊິ່ງວ່າມັນຈະຖືກເອີ້ນວ່າວັດທະຈັກ. ແລ້ວການກະເສດແບບນີ້ເອີ້ນວ່າການກະເສດແບບໃດ?